ໃນວັນພະຫັດທີ 7 ມີນາ ປີ 2019 ຊາວນະຄອນຫຼວງວຽງຈັນຮ່ວມກັນສະເຫຼີມສະຫຼອງວັນອ່ານປຶ້ມໂລກຄົບຮອບ 100 ປີ ແລະ ເປີດງານບຸນມະໂຫລານສົ່ງເສີມການອ່ານນະຄອນຫຼວງວຽງຈັນຄັ້ງທີ 1 ປະຈຳປີ 2019 ໂດຍມີການເດີນຂະບວນສະເຫຼີມສະຫຼອງຈາກປະຕູໄຊມາສູ່ສູນການຄ້າສາກົນ ທີ່ມີມວນຊົນເຂົ້າຮ່ວມຫຼາຍກວ່າ 6,000 ຄົນ. ພິທີເປີດງານບຸນມະໂຫລານສົ່ງເສີມການອ່ານນະຄອນຫຼວງວຽງຈັນຄັ້ງທີ 1 ໂດຍການເປັນປະທານຂອງທ່ານ ສີຫຸນ ສິດທິລືໄຊ ຮອງເຈົ້າຄອງນະຄອນຫຼວງວຽງຈັນ ແລະ ເຂົ້າຮ່ວມມີທ່ານ ບົວລານ ສິລິປັນຍາ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ພ້ອມດ້ວຍແຂກທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ໃນງານ ທ່ານນາງ ດາລາ ກັນລະຍາ ໄດ້ຂຶ້ນລາຍງານການເຮັດບຸນປຶ້ມທີ່ຜ່ານມາ ແລະ ທ່ານ ມານະ ແຈ້ງມຸກ ກໍໄດ້ຂຶ້ນກ່າວລາຍງານການກະກຽມຄວາມພ້ອມໃນການຈັດງານ. ໃນງານບຸນໃຫຍ່ຄັ້ງນີ້ ມີບັນດາຮ້ານປຶ້ມທັງພາຍໃນ ແລະ ຕ່າງປະເທດ ຫຼາຍກວ່າ 110 ຮ້ານເຂົ້າຮ່ວມວາງສະແດງ ແລະ ຈຳໜ່າຍ. ຕະຫຼອດໄລຍະ 11 ວັນ ມີກິດຈະກຳຫຼາກຫຼາຍຢ່າງ. ພາຍໃນງານຍັງມີການສະເຫຼີມສະຫຼອງວັນແມ່ຍິງສາກົນ ໂດຍການເຂົ້າຮ່ວມຂອງທ່ານນາງ ນາລີ ສີສຸລິດ ພັນລະຍາຂອງທ່ານນາຍົກລັດຖະມົນຕີ ສປປ ລາວ. ມີການໃຫ້ຄວາມຮູ້ ແລະ ເຜີຍແຜ່ປະສົບການຈາກແຂກພິເສດຫຼາຍທ່ານ ເຊັ່ນ ເສວະນາພິເສດຂອງທ່ານ ດຣ. ດານຽວ ພິດປາຟິກ ທີ່ປຶກສາເສດຖະກິດອາວຸໂສ ສະພາການຄ້າເອີຣົບປະຈຳລາວ, ບັນລະຍາຍພິເສດຈາກທ່ານນາງ ມາລາເນຍ ຈາກປະເທດເຢຍລະມັນ, ທ່ານ ຄິມ ລັນໂດ ຈາກປະເທດ ສ ເກົາຫຼີ, ອາຈານນາງ ວຽງສຸວັນ ພະໄຊສົມບັດ ຜູ້ອຳນວຍການໂຮງຮຽນມັດທະຍົມສົມບູນວຽງຈັນ. ຍັງມີການເສວະນາຫຼາກຫຼາຍຫົວຂໍ້ຈາກແຂກຜູ້ຊົງຄຸນນະວຸດ ເຊັ່ນ ທ່ານ ພູວົງ ພະມີສິດ, ທ່ານ ດຣ. ສີສະຫຼຽວ ສະແຫວງສຶກສາ, ທ່ານນາງ ນິດຕະຍາ ເພັດດາວັນ, ທ່ານ ດຣ. ຄຳປະເສີດ ເທບວົງສາ, ທ່ານ ດຣ. ໄຊບັນດິດ ລາຊະພົນ, ທ່ານສາດສະດາຈານ ດຣ. ບຸນຕຽມ ພິດສະໄໝ. ນອກຈາກນີ້ກໍຍັງມີທ່ານ ດຣ. ພັນປະກິດ ອ່ອນພັນດາລາ, ທ່ານນາງ ວຽງມາລາ ພົມມະແສງ, ທ່ານ ພິມພານ ພັນປະເສີດ, ທ່ານນາງ ຈັນເພັນ ພົງສີ ແລະ ທ່ານນາງ ສຸພາພອນ ພານິດ ເຂົ້າຮ່ວມເສວະນາໃນງານຄັ້ງນີ້ອີກດ້ວຍ. ໃນງານມີການເປີດຕົວປຶ້ມໃໝ່ຂອງນັກປະພັນດອກເກດ ປ້າດວງເດືອນ ບຸນຍະວົງ ຊື່ວ່າ ດອກສຸດທ້າຍຫຼືງາມ ພ້ອມທັງເສວະນາກ່ຽວກັບຄວາມເປັນມາຂອງປຶ້ມດັ່ງກ່າວ, ເປີດຕົວປຶ້ມໃໝ່ ສົງຄາມຊີວິດ ຂອງອາຈານ ກາບແກ້ວ ທຳມະວົງ ແລະ ເປີດຕົວປຶ້ມ ເຈົ້າເວົ້າໄດ້ ຂອງອາຈານ ທອງດີ ພົມມະວົງສາ ເຊິ່ງເປັນສະຖິຕິໃໝ່ທີ່ສາມາດຂາຍປຶ້ມໄດ້ 434 ຫົວພາຍໃນ 1 ຊົ່ວໂມງ. ມີການສະແດງຂອງນ້ອງໆນັກຮຽນຈາກບັນດາໂຮງຮຽນພາຍໃນເກົ້າຕົວເມືອງ, ມີການສະແດງລະຄອນຕຸກກະຕາຈາກສະມາຄົມພັດທະນາໄວໜຸ່ມຜູ້ດ້ອຍໂອກາດ, ການສະແດງຂອງນ້ອງໆຈາກສູນມືແຫ່ງຄວາມຫວັງພິເສດ, ສະຖານທູດຟີລິບປິນ ແລະ ສະຖານທູດອິນໂດເນເຊຍ ກໍໄດ້ສົ່ງລາຍການສະແດງປະກອບສ່ວນເຂົ້າໃນງານອີກດ້ວຍ. ກິດຈະກຳການສຶກສາກໍເປັນເປົ້າໝາຍຫຼັກອີກອັນໜຶ່ງຂອງງານ, ເຊິ່ງມີຫົວຂໍ້ແຂ່ງຂັນຫຼາກຫຼາຍຢ່າງ ເຊັ່ນ ອ່ານໄດ້ໄດ້ລ້ານ, ຂຽນໄດ້ໄດ້ລ້ານ, ພິມໄດ້ໄດ້ລ້ານ, ຕີໄດ້ໄດ້ລ້ານ, ເຕະໄດ້ໄດ້ລ້ານ, ແຕ້ມໄດ້ໄດ້ລ້ານ ເປັນຕົ້ນ. ໃນໂອກາດທີ່ທ່ານ ສິນລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ ປະທານງານບຸນມະໂຫລານສົ່ງເສີມການອ່ານນະຄອນຫຼວງວຽງຈັນຄັ້ງທີ 1 ໄດ້ມາຢ້ຽມຢາມງານ, ທ່ານເຈົ້າຄອງນະຄອນຫຼວງວຽງຈັນກໍໄດ້ເປັນປະທານໃນການມອບໃບຍ້ອງຍໍໃຫ້ແກ່ຜູ້ອຸປະຖຳງານ. ຈາກຜົນການຮ່ວມແຮງຮ່ວມໃຈຂອງຜູ້ສະໜັບສະໜູນດັ່ງກ່າວ, ຈຶ່ງເຮັດໃຫ້ງານບຸນມະໂຫລານສົ່ງເສີມການອ່ານນະຄອນຫຼວງວຽງຈັນຄັ້ງທີ 1 ທີ່ເລີ່ມແຕ່ວັນທີ 7 ຫາ 17 ມີນາ ປີ 2019 ມີບັນດາບູດເຂົ້າຮ່ວມວາງສະແດງປຶ້ມ 115 ບູດ, ມີຜູ້ມາບໍລິຈາກປຶ້ມຈຳນວນ 1,840 ຫົວ, ໄດ້ມີການແຈກປຶ້ມໃຫ້ນ້ອງໆນັກຮຽນພາຍໃນງານຫຼາຍກວ່າ 24,000 ຫົວ. ສະຖິຕິການຂາຍປຶ້ມພາຍໃນງານມີ 56,712 ຫົວ, ມີມູນຄ່າຫຼາຍກວ່າ 808,860,000 ກີບ, ມີມວນຊົນເຂົ້າຮ່ວມງານຫຼາຍກວ່າ 52,000 ຄົນ. ການສະແດງຂອງນ້ອງໆນັກຮຽນລວມມີ 94 ລາຍການ ຈາກ 70 ໂຮງຮຽນທີ່ເຂົ້າຮ່ວມ. ມີຄົນເຂົ້າຊົມຜ່ານທາງເຟສບຸກ ເພຈ ວຽນທຽນບຸກເຟສຕິວັລ 526,900 ຄົນ. ຄະນະກຳມະການຜູ້ຈັດງານຂໍຂອບໃຈການນຳຂັ້ນສູງ ແລະ ການນຳນະຄອນຫຼວງວຽງຈັນ, ພະນະທ່ານ ສິນລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ, ຂໍຂອບໃຈຜູ້ຊີ້ນຳ ແລະ ອຳນວຍຄວາມສະດວກໃນງານ, ທ່ານ ສີຫຸນ ສິດທິລືໄຊ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ພູວົງ ວົງຄຳຊາວ ຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ. ທ່ານ ວຽງສະໄໝ ພາສະເຫຼີມສຸກ ຮອງຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ, ທ່ານ ພອນຈັນ ແພງພູວັນ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ, ທ່ານ ແກ້ວວິໄລສັກ ແສນສັກດາ ຫົວໜ້າຫໍສະໝຸດນະຄອນຫຼວງວຽງຈັນ, ທ່ານ ບຸນທະວີ ສິນລາຊະວົງ ຮອງພະແນກການຕ່າງປະເທດ, ທ່ານ ພັນປະສົງ ໄຊຍະວົງສາ ຮອງເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ, ທ່ານ ສົມພອນ ສອນດາລາ ຮອງພະແນກສຶກສາທິການ ແລະ ກິລາ, ທ່ານ ສົມສຸກ ພິມມະຈັນ ປະທານບໍລິສັດລາວທານີ, ທ່ານ ນາງ ຄຳໄພ ລັດສະໝີ ປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ, ທ່ານ ເດດສົງຄາມ ທຳມະວົງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ທ່ານ ອຸ່ນເນື້ອ ສີລາວົງ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ທ່ານ ນາງ ວິໄລວອນ ຈັນທະລາຕີ ຫົວໜ້າອົງການພັດທະນາ ແລະ ບໍລິຫານຕົວເມືອງນະຄອນຫຼວງວຽງຈັນ. ບໍລິສັດປານຄຳຈຳປາ ແລະ ສຳນັກພິມມິນິບຸກ ຜູ້ຮັບຜິດຊອບໂຄງການງານບຸນມະໂຫຼານສົ່ງເສີມການອ່ານ ນະຄອນຫຼວງວຽງຈັນຄັ້ງທີ 1 ຫວັງເປັນຢ່າງຍິ່ງວ່າ ການຈັດງານບຸນມະໂຫຼານຄັ້ງທີ 2 ຈະໄດ້ຮັບການສະໜັບສະໜູນ ແລະ ຮ່ວມມືຈາກທຸກໆພາກສ່ວນຫຼາຍຂຶ້ນກວ່າເກົ່າ. ຂໍອົງພະຜູ້ເປັນເຈົ້າໄດ້ຊົງໂຜດອວຍພອນໃຫ້ທຸກທ່ານ ຈົ່ງປະສົບຜົນດີໃນໜ້າທີ່ການງານ, ມີສຸຂະພາບອະນາໄມເຂັ້ມແຂງຕະຫຼອດໄປ. ຂໍຂອບໃຈ.